ໂອ້ ສະພາບແບັດເຕີຣີ ສີແດງ ສີແດງ ຕິດບໍ່ໄດ້ເລີຍນີ້ ຂີ້ເກືອຂຶ້ນເຕັມເລີຍ. ດຽວຈະມາຟື້ນຟູລອງເບິ່ງເນາະ. ຂັ້ນຕອນແລກຄືອະນາໄມເນາະ ທຳຄວາມສະອາດ ລ້າງຄາບຕ່າງໆອອກກ່ອນເນາະ ແລະ ຫຼັງຈາກນັ້ນເຮົາກໍຈະມາໄຂນ້ຳກົດເນາະ ຖອກຖິ້ມກ່ອນເນາະ ນີ້ເນາະ. ຫຼັງຈາກຖອກແລ້ວກະຕົ້ມນ້ຳຮ້ອນ ຖອກໃສ່ເລີຍເນາະ ຖອກໃສ່ແຕ່ລະຮູມັນເຕັມ ແລ້ວກະແຊ່ໄວ້ຈັກຊົ່ວໂມງໜຶ່ງເນາະ ແລ້ວມາລອງເບິ່ງເນາະ. ອັນນີ້ຖອກໃສ່ແລ້ວເດີ ນີ້. ຫຼັງຈາກແຊ່ແລ້ວກໍຖອກນ້ຳອອກເນາະ ແລ້ວກໍເບິ່ງນ້ຳເນາະ ຄັນມັນຍັງເປື້ອນຍັງດຳ ມີຂີ້ຕະກອນຢູ່ເນາະ ກໍລ້າງ ຖອກນ້ຳໃສ່ລ້າງຈົນມັນສະອາດເນາະ. ຫຼັງຈາກນັ້ນເຮົາກໍຊື້ນ້ຳກົດມາໃສ່ເນາະ ເຕີມໃສ່ໃຫ້ມັນເຕັມທຸກຊ່ອງເລີຍເນາະ. ອັນນີ້ຂ້າພະເຈົ້າໃສ່ສາມຂວດ ລອງເບິ່ງກັນເນາະ ມັນຈະເຕັມບໍ່. ໃສ່ຖົງມືພ້ອມເດີ ເພື່ອປ້ອງກັນ. ຕົວນີ້ກໍເປັນຄັ້ງແລກເນາະ ບໍ່ເຄີຍເຮັດມາກ່ອນເນາະ ກໍເບິ່ງຕາມຢູທູບເນາະ ກໍມາລອງເຮັດເບິ່ງເນາະ. ເຮົາກໍມາລອງເບິ່ງນຳກັນເລີຍເນາະ ວ່າຊິໄດ້ຜົນບໍ່. ຫຼັງຈາກເຕີມແລ້ວສາມຂວດ ມັນພຽງພໍດີເລີຍ ພໍດີເປະເລີຍເນາະ ສາມຂວດ. ຊື້ມາຊະຂວດໜຶ່ງ 15,000 ເບິດໄປ 45 ກັບກລວຍໃສ່ຖອກເນາະ 5,000 ພໍດີ 50,000 ທັງໝົດ. ດຽວຈະມາສາກກັນບາດນີ້. ຫຼັງຈາກເຕີມກົດແລ້ວນະ ເຮົາຈະມາລອງວັດເບິ່ງກະແສ ວັດເບິ່ງແຮງໄຟກັນເນາະ ລອງເບິ່ງເນາະວ່າມັນຊິມີບໍ່. ຂຶ້ນມີ 12 ໂວນເນາະ 12.43 ໂວນເນາະ. ອັນນີ້ເຕີມໃໝ່ໆ ຍັງບໍ່ທັນໄດ້ສາກເນາະ. ດຽວຈັກໜ່ອຍເຮົາໄປລອງສາກກັນເລີຍເນາະ. ເນາະ ສຳລັບຕົວນີ້ແມ່ນເຄື່ອງສາກເນາະ iMac B6 ເນາະ. ຕົວນີ້ຂ້າພະເຈົ້າໄດ້ຖອດກົບອອກເນາະ ເພື່ອລະບາຍຄວາມຮ້ອນໄດ້ດີ ແລ້ວກະຕໍ່ສາຍໄຟຕົງໃສ່ເນາະ ໃຫ້ມັນສາຍໃຫຍ່ເນາະ ຕົວນີ້ ເພື່ອບໍ່ໃຫ້ເກີດຄວາມຮ້ອນນະ. ຄັນເຮົາໃຊ້ສາຍນ້ອຍ ທີ່ວ່າສາຍມາກັບເຄື່ອງກັບມັນເອງເນາະ ຕົວນີ້ເນາະ. ສຳລັບເຄື່ອງສາກນີ້ ເຮົາສາມາດຊື້ນຳເຟສບຸກທົ່ວໄປກໍໄດ້ເນາະ ເຄື່ອງສາກ ຄັນຜູ້ໃດບໍ່ມີເນາະ ລາຄາບໍ່ແພງເນາະ ປະມານສອງສາມແສນເນາະ. ຄັນເຮົາບໍ່ຊື້ກະ ເຮົາເຕີມນ້ຳກົດເຕັມແລ້ວ ເຮົາກະເອົາໄປໃຫ້ຊ່າງ ຫຼືວ່າຮ້ານເຂົາເຈົ້າສາກໃຫ້ກໍໄດ້ເນາະ ປະມານ 3-4 ຊົ່ວໂມງກໍແລ້ວແລ້ວເນາະ ຕົວນີ້ເນາະ. ສຳລັບເວລາສາກເນາະ ເຮົາຢ່າຟ້າວໄປປິດຈຸກມັນເທື່ອເນາະ ໃຫ້ມັນລະບາຍອາກາດເນາະ. ເວລາສາກມັນຈະມີແຮງດັນຂອງອາກາດຢູ່ເນາະ. ຕອນນີ້ກໍສາກມາໄດ້ໄລຍະໜຶ່ງແລ້ວເນາະ ໄດ້ປະມານ 13.22 ໂວນເນາະ ປະມານເຄິ່ງຊົ່ວໂມງນີ້ເນາະ. ໃນຕອນນີ້ເຮົານະປິດຈຸກໄດ້ແລ້ວເນາະ ແຕ່ວ່າບໍ່ຟ້າວຫັນແໜ້ນເທື່ອເນາະ ປະມັນສາກໄປກ່ອນ ສາກຕື່ມອີກໜ້ອຍໜຶ່ງເນາະ. ຫຼັງຈາກສາກມາໄດ້ໄລຍະໜຶ່ງອີກເນາະ ເຮົາກໍມາປິດໃຫ້ມັນແໜ້ນເລີຍເນາະ ຕົວນີ້ເນາະ ປິດແຈບເລີຍເນາະ. ແລ້ວນີ້ເຮົາມາປັບແຮງດັນຂຶ້ນຕື່ມເນາະ ເອົາ 5 ແອມເນາະ. ເມື່ອກີ້ນີ້ຂ້າພະເຈົ້າເອົາ 4 ແອມເນາະ ແລ້ວມັນໄດ້ປະມານ 2 ຊົ່ວໂມງ ແລ້ວມັນຈະຢຸດເນາະ ມັນສາກບໍ່ເຂົ້າຕື່ມເນາະ. ຕົວນີ້ມາປັບ 5 ແອມເນາະ ແລ້ວມັນກໍສາກເຂົ້າຕື່ມເນາະ. ແລ້ວມາລອງເບິ່ງເນາະ. ໃນທີ່ນີ້ມັນເຕັມແລ້ວເນາະ ເຮົາສາກມາເນາະ ໄດ້ປະມານເກືອບໆຊົ່ວໂມງເນາະ ຈາກ 15 ແອມເນາະ ໄດ້ 14.27 ໂວນເນາະ ຕອນນີ້ເນາະ. ຊຸດກ່ອນນີ້ເຮົາສາກ 4 ແອມເນາະ ປະມານ 2 ຊົ່ວໂມງແລ້ວມັນຄ້າງເນາະ ມາສາກຕື່ມອີກ 5 ແອມເນາະ ໄດ້ແລ້ວເນາະ. ດຽວເຮົາຈະມາລອງເອົາໄປໃສ່ລົດເບິ່ງເນາະ ດຽວນີ້ເນາະ ໜ້າຈະໃຊ້ໄດ້ລະເນາະ ໄປລອງເບິ່ງກັນເນາະ. ສັງເກດເບິ່ງໄຟເນາະ ຫຼັງຈາກສາກແລ້ວນະ ຂຽວລະ ຖືໂອເຄ ສະຖານະໂອເຄເນາະ. ນະ ໄປໃສ່ລົດກັນເລີຍນະ ຕິດໄດ້ແລ້ວເນາະ ຕອນນີ້ເນາະ ນີ້ເນາະ. ສຳລັບໃຜມີໝໍ້ໄຟເກົ່າຟື້ນຟູກໍໄປລອງເບິ່ງເນາະ ໜ່ວຍໜຶ່ງກໍເປັນລ້ານ ລ້ານປາຍເລີຍເນາະ ປະຢັດໄປຫຼາຍເຕີບ. ລອງເບິ່ງເດີ.